ມາ ມື້ນີ້ສົມຊາຍຈະມາຕອບຄອມເມັນຜູ້ນີ້ເນາະ. ເພິ່ນຂຽນເຂົ້າມາວ່າ ອາຈານອອກຈັກໜຶ່ງອໍເດີໃຫ້ເບິ່ງແດ່ ເອົາອໍເດີເນັ້ນໆເນາະ. ດຽວສົມຊາຍຈະມາອອກຈັກໜຶ່ງອໍເດີເນາະ. ແຕ່ວ່າອໍເດີນີ້ເລີຍ ສົມຊາຍໝັ້ນໃຈເນາະ ສົມຊາຍຈະອອກໄປຢູ່ທີ່ 50 USDT. ໂອເຄ ສົມຊາຍຈະຕາມຂາຍລົງມາເລີຍ. ໜຶ່ງທີ່ສົມຊາຍໝັ້ນໃຈເດ້ ອໍເດີນີ້ແນວໃດກໍລົງມາໄດ້ເນາະ ເພາະວ່າມັນຍັງເປັນແທ່ງທຽນສະຫຼັບຢູ່. ໂອເຄ ຜັກດັນລົງມາ ເຫັນບໍ່? ລົງມາແລ້ວເນາະ. ມາເບິ່ງວ່າຊ່ວງ 1 ວິມີຄຳຕອບເນາະ ວ່າຈະວິນບໍ່. ຖືວ່າທຸກເທັກນິກກໍບໍ່ 100% ເນາະທຸກຄົນເນາະ. ເຫັນບໍ່? ວິນແລ້ວອໍເດີນີ້. ໂອເຄ ວິນມາງາມໆ ເຫັນບໍ່? ດຽວຈະໃຫ້ເບິ່ງເນາະວ່າສົມຊາຍວິເຄາະມາ ຖືວ່າວິນຫຼາຍອໍເດີຢູ່ເດ້. ກະມີໄດ້ມີເສຍ ເຫັນບໍ່? ວິນແດ່ເສຍແດ່. ກຳໄລມື້ນີ້ກະບໍ່ຫຼາຍເນາະ ເອົາຢູ່ທີ່ 200 ປາຍເນາະ ຖືວ່າ 4 ລ້ານ 5 ລ້ານປາຍເນາະ. ກະເອົາເກັບໜ້ອຍໆເອົາ ຖ້າວ່າເຮົາມີງົບໜ້ອຍເຮົາກະເກັບໜ້ອຍ ເຮົາມີງົບຫຼາຍເຮົາເກັບຫຼາຍເນາະ. ເກັບຕາມງົບ ແລ້ວກະອອກອໍເດີທຸກຄັ້ງເຮົາຕ້ອງຍອມຮັບຄວາມສ່ຽງໃຫ້ໄດ້. ສຳລັບຄລິບນີ້ກະຂອບໃຈເນາະ ເພິ່ນຄອມເມັນຖາມ.